ສະບາຍດີ ສະບາຍດີພີ່ນ້ອງເຮົາ ມື້ນີ້ວັນທີ 3 ເດືອນ 3 2026 ອັບເດດເບິ່ງໝາກແຕງ ໃຫ້ພີ່ນ້ອງປ້ອງປາຍເບິ່ງ ເພາະວ່າຫວ່າງທິດຫຼັງນີ້ບ່າວຜູ້ໄທອັບເດດໃຫ້ພີ່ນ້ອງເບິ່ງ ງາມແຮງພີ່ນ້ອງເຮົາ ໂຄດງາມເລີຍເນາະ. ອັນນີ້ກໍຄືໝາກແຕງບ່າວຜູ້ໄທ ເປັນທຸກໝາກທຸກດອກ ທຸກງ່າທຸກກິ່ງພີ່ນ້ອງເຮົາ ຣີວິວໃຫ້ພີ່ນ້ອງເບິ່ງ ປາດ ຊິແຕ່ວ່າຂ້າງເຮົາມັນຈັກໜ້ອຍໜ້ອຍໜຶ່ງ ຂ້າງເຮົາມັນບໍ່ແມ່ນຂ້າງທັນສະໄໝເນາະ. ປົກກະຕິເຮົາຕ້ອງຊື້ຂ້າງທີ່ມັນເປັນເຊືອກຫັ້ນນະພີ່ນ້ອງເຮົາ ເປັນເຊືອກເນາະ. ຣີວິວໃຫ້ເບິ່ງ ສຸດຍອດເລີຍ. ເຮົາກໍເປັນໝາກເນາະ ເຮົາເປັນໝາກເປັນດອກ ນີ້ ເອ້ ບາງໜ່ວຍກໍໃຫຍ່ແຫຼະ. ຂ້າງທີສອງ ໄລ່ໃຫ້ເບິ່ງເລີຍ ສຸດຍອດເລີຍພີ່ນ້ອງເຮົາ. ໝາກນ້ອຍໝາກໃຫຍ່ ເປັນຄົບ ກຳລັງເລີ່ມໃຫຍ່ເດີເນາະ. ຊີວິດຊາວສວນກະເສດ ອາຊີບເສີມປູກ ທຳອິດກໍປູກພໍໄດ້ກິນກ່ອນຫັ້ນລະພີ່ນ້ອງເຮົາເນາະ. ແຕ່ວ່າເຫິງໄປເຫິງໄປແລ້ວກະຂາຍ ຂາຍໄປນຳແດ່ ພໍໄດ້ເງິນຊື້ເອົາເພັດແປ້ງໂນ ຊື້ບັດເຕີມເງິນ. ສຸດຍອດ. ສຳລັບໝາກແຕງບ່າວຜູ້ໄທແລ້ວແມ່ນມີສີ່ຂ້າງເດີພີ່ນ້ອງເດີ ສີ່ຂ້າງ. ກະຄັນວ່າເຍອະ FC ມາຂໍແບ່ງປັນກະໄດ້ເນາະ ແບ່ງປັນຊື້ຢູ່ຊື້ກິນ ພໍໄດ້ຢູ່ໄດ້ກິນນຳ. ຂາຍບໍ່ແພງເນາະພີ່ນ້ອງເນາະ ຖົງ 5,000 10,000 ນີ້ແຫຼະເນາະ. ປູກກໍມີດົນດອກ ປະມານ 2 ເດືອນ 2 ເດືອນກໍໄດ້ກິນແລ້ວ 30 ວັນເນາະ. ທາງນີ້ນະມັນໝາກໃຫຍ່ແລ້ວໄດ໋ ພີ່ ທາງພີ້. ສຸດຍອດ ສຸດຍອດພີ່ນ້ອງເຮົາ. ດຸໝັ່ນປານນີ້ແຫຼະເນາະ ພໍໄດ້ຢູ່ໄດ້ກິນ ປູກພໍໄດ້ກິນ ເພື່ອວ່າປະຢັດເງິນໃນການລົງຕະຫຼາດເຮົາ ບໍ່ໄດ້ຊື້ເນາະ. ເບິ່ງພາບລວມໆ ປະມານສີ່ຂ້າງ. ປົກກະຕິແລ້ວເຮົາຊິປູກຮອດ ພຸ້ນ ມັນທັນອ້ອມໂຮໄປປະມານ 100 ແມັດນີ້ແຫຼະ. ຊ່ວງນີ້ກະຄາງານເສບດົນຕີ ຄາໜ້າແລ້ງໜ້າແຊງ ກໍເລີຍວ່າບໍ່ໄດ້ອັບເດດໃຫ້ພີ່ນ້ອງເບິ່ງເນາະ. ນີ້ກໍຄືພາບລວມເນາະ. ໃຫຍ່ໄວເວີຍ ດອກກໍຂາວຮຸ່ງຢູ່.